ຫຼານ ມີຫຼານຫວາ? ໂອ້ ເຫັນບໍ່ນີ້? ມາກັບແມ່. ບໍ່ມີໝູ່ມີພວກບໍ່ມານຳມື້ນີ້? ຍ່າງນຳຫຼັງ. ເຮົາພໍ້ກັນອີກແລ້ວ. ເປັນໃດ? ມາ. ຂາຍຂະໜົມ ຂະໜົມ. ໂຕ ຢ້ຽມ. ແລ່ນ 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 ແລ່ນ. ມາເບິ່ງເຮືອ ມາເບິ່ງງານແຂ່ງເຮືອ. ໃສ່ແຫຼະເຮືອ. ຫຼາຍຢູ່ພີ່ນ້ອງ ຄຶກຄື້ນຢູ່. ຄຳປະເສີດ ຄຳປະເສີດ ຫຼືຈະເປັນນັກຄຸມທ່າເຮືອ ຄຳປະເສີດ ຫຼືຈະເປັນນັກຄຸມທ່າເຮືອ ໃຜເປັນໃຜຕອນນີ້ ຄູ່ຄີສູສີ ໄລ່ບຽດໄລ່ຈີ້ໄລ່ຊິງກັນມາແລ້ວ ໄລ່ບຽດໄລ່ຈີ້ກັນມາແລ້ວ ໜຸ່ມຄຳປະເສີດ ຊິໜີໄດ້ບໍ່ ຄັນໜີໄດ້ທ່າຫຼັງ ທ່າເຮືອ ຄຸມທ່າເຮືອ ໜຸ່ມຄຳປະເສີດ ຄຸມທ່າເຮືອ ຄຸມທ່າເຮືອ ເປັນນ້ອງໃໝ່ມາໃໝ່ ເປັນນ້ອງໃໝ່ມາໃໝ່ ມາຕິດຕາມເບິ່ງນຳກັນພີ່ນ້ອງຂ້ອຍ ຄຸມທ່າເຮືອແມ່ນຢູ່ບໍ່ຟັງ ໜຸ່ມຄຳປະເສີດແມ່ນຢູ່ບໍ່ຟັງ ມາຕິດຕາມເບິ່ງນຳກັນ ເປັນແບບສີພາຍ ແບບສີພາຍຢູ່ໃນລອງທີ 10 ໜຸ່ມຄຳປະເສີດ ຄຸມທ່າເຮືອເດີພີ່ນ້ອງເດີ. ເອົາລະເວີຍພີ່ນ້ອງເອີຍ ລະຫວ່າງເຮືອໃຫຍ່ທັງສອງເດັ່ນມາ ລະຫວ່າງຄຳປະເສີດກັບຄຸມທ່າເຮືອ ຄຸມທ່າເຮືອນ້ອງໃໝ່ໄຟແຮງເໝືອນກັນ ເອົາ ຫົວເຮືອຍັງຄູ່ຄີສູສີສະເໝີກັນ ສະເໝີກັນພີ່ນ້ອງເອີຍ ຄອຍຊົມຄອຍເຊຍນຳກັນ ເອົາລະວ່າ ເອົາລະເວີຍ ຄຸມທ່າເຮືອ ຄຸມທ່າເຮືອ ນັ້ນຈະເປັນຄຳປະເສີດ ຄຳປະເສີດກໍບໍ່ຍອມ ໄລ່ບຽດໄລ່ຈີ້ເຂົ້າມາແລ້ວ ໄລ່ບຽດໄລ່ຈີ້ເຂົ້າມາແລ້ວ ຄຳປະເສີດຈະໜີໄດ້ບໍ່ ຄັນໜີບໍ່ໄດ້ ໜີ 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 ຕົວໄປໄດ້ໄປແລ້ວຕອນນີ້ ຄຳປະເສີດຈະໜີໄດ້ ຄຸມທ່າເຮືອໄດ້ ຕາມໄປ ຕາມເປັນນ້ອງໃໝ່ ຕາມໄປ ຕາມເປັນນ້ອງໃໝ່ ນ້ອງໃໝ່ ແມ່ ກໍເປັນຄຸມທ່າເຮືອ ຄຸມທ່າເຮືອຈະໜີໄດ້ຫຼືບໍ່ ຫຼືວ່າຄຳປະເສີດຈະໜີ ໜີ ໜີ ຕາມມາຕິດໆ ຕາມມາຕິດໆ ມາຕິດຕາມເບິ່ງກັນ ເອີ 200 ແມັດສຸດທ້າຍ ເບິ່ງນຳກັນພີ່ນ້ອງ ຄຸມຄຳປະເສີດກັບຄຸມທ່າເຮືອເດີພີ່ນ້ອງເດີ. ຄຳປະເສີດ ຄຳປະເສີດວ່າຈັ່ງໃດ ຄຳປະເສີດກຳລັງເດີນໃສ່ເກຍສອງ ເດີນໃສ່ເກຍສາມ ໄລ່ໃສ່ເກຍສີ່ ຄຳປະເສີດ ຈີ້ເຂົ້າມາ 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 ຫຼືວ່າຄຸມທ່າເຮືອ ຄຸມທ່າເຮືອ ຕົວແທນພັນໃຫຍ່ ອາດຈະເປັນລຳ ປອດໄພ ຫຼືວ່າ ອາດຈະເປັນລຳເດ້. ຄຳປະເສີດ ຄຸມທ່າເຮືອ ຄຳປະເສີດ ຄຸມທ່າເຮືອ ຄຳປະເສີດ ຄຸມທ່າເຮືອ ເຂົາຄ່ອຍພາຍເອົາບໍ່ ຫຼືວ່າຈັ່ງໃດວະ? ວ່າກາຍຫຼາຍ. ອ້ອມມືຂະໜາດ. ເຈົ້າເນາະ ສຳລັບທັງລອງທີ 9 ປະເພດແປດສີພາຍ ບ້ານກະແທກ ເທບອິນຊີ ຢູ່ທາງພາກທາງ ພົບກັບບ້ານຕາເງົາ ເທບທິດາຟ້າຄຳ ເປັນທາງບ້ານຕາເງົາ ເທບທິດາຟ້າຄຳ ເປັນຝ່າຍເຂົ້າເສັ້ນໄຊກ່ອນເນາະ ແລະພ້ອມດ້ວຍລອງທີ 10 ກໍປະເພດແປດສີພາຍເຊັ່ນດຽວກັນ ໜຸ່ມຄຳປະເສີດ ພົບກັບບ້ານມິດສຳພັນເນາະ ຫຼືວ່າທາງຄຸມທ່າເຮືອເນາະ ບ້ານມິດສຳພັນເຮົາເຂົ້າເສັ້ນໄຊ. ຄົນມາຫຼິ້ນກໍຄືຊິຫຼາຍຢູ່ ເພາະວ່າເປັນງານລະດັບເມືອງ ສ່ວນຫຼາຍຊາວບ້ານເພິ່ນຈະບໍ່ທັນມາ. ເອົາກ້ອງໄດ້ຕິ. ສະບາຍດີ. ເອົ້າ ຊິພາຍເຮືອບ້ານໃດນີ້? ໄປຫິນລາດ. ຫິນລາດຫວາ? ໂອ້ FC ເຮືອ. ຄົນກໍມາຫຼາຍເຍອະເອີຍ. ດຽວພາເລາະເບິ່ງບັນຍາກາດໃນມື້ນີ້ເນາະ. ານນີ້ມີອັນເນີ້ຍ ວົງຈາກນະຄອນຫຼວງມາ ວົງຊີໂນມິວສິກ ຈາກວຽງຈັນມາ ຖືວ່າ ໂອ້ ມື້ແລງນີ້ເຕັມທີ່ແຫຼະວົງນີ້. ຕູ້ກະ ໂອ້ ຂ້າງໜຶ່ງລະ 20 ປາຍພຸ້ນລະ ວົງໃຫຍ່. ດຽວພາເບິ່ງບັນຍາກາດຂ້າງນອກກ່ອນ. ດຽວຊິພາຍ່າງເລາະເບິ່ງບັນຍາກາດພາຍໃນງານ ວ່າມັນຊິຄຶກຄື້ນຫຼືບໍ່. ຄ່າຝາກລົດກະ 20,000 ກີບເນາະ ລົດຈັກ ຫຼືວ່າລົດນ້ອຍເຮົາ. ດຽວພາຍ່າງເລາະເບິ່ງເລາະຊົມບັນຍາກາດພາຍໃນງານ. ຄັ້ງແລກຂອງແອດມິນນະ ທີ່ໄດ້ມາທາງນີ້ ແລະກະຄັ້ງແລກຂອງຊ່ອງທຣາເວວ ຄັ້ງແລກຂອງຊ່ອງທຣາເວວລາວ. ຜູ້ສາວ ຜູ້ສາວ. ຄຶກຄື້ນ ຄຶກຄື້ນເດ້ ອັນນີ້. ດຽວພາຍ່າງເລາະເບິ່ງກ່ອນ ບັນຍາກາດພາຍໃນງານເພິ່ນ. ແລະເບົາຫວານແຕກເປື່ອຍ, ຢາປົວປະສາດລອຍມືອຳມະພາດ, ຢາປົວກະດົງຄໍ, ກະດົງເສັ້ນ, ກະດົງທຸກຊະນິດ, ຢາປົວອັກເສບປອດ, ວັນນະໂລກ, ຜືດຂີ້ຂະເຍີ, ຢາປົວກົ້ນຕິ່ງກົ້ນນອງ, ເປັນສະດວງກົ້ນ, ຢາປົວຄວາມດັນເລືອດສູງ, ຕັງຊົງ, ເລືອດໜຽວ, ຢາປົວ ເສື້ອຜົງເສື້ອຜ້າ ກໍຫຼາຍເດ້. ຢາດີນົມຂາວທຳມະດາ ແລະ ນົມຂາວຄັນ, ຢາແທນການດູດໄຟແກ້ກັນ ວ່າຫຼາຍຫຼາຍ. ສະບາຍດີ ສະບາຍດີສາວ. ໂອ້ຍ ສາວເປັນໝື່ນເນາະ. ດຽວຊິລອງຍ່າງລອງເບິ່ງ. ມີຫຼາຍເຄື່ອງຂອງໃຫ້ເລືອກເນາະ ໃນທາງນີ້ເນາະ ADB ຂອງເຮົາເນາະ ກໍຖືວ່າເນາະ ມີສ່ວນໜຶ່ງໃນການລຸ້ນໂຊກ ລຸ້ນລາງວັນເນາະ ແຈກທົ່ວເຖິງກັນວ່າຊັ້ນ. ໂອ້ຍ ອາເມຊອນທຳມະດາທີ່ນີ້ ອາເມຊອນທຳມະດາທີ່ນີ້ ໄປໃສອີກເນາະ? ດຽວໆ ສະບາຍເດີ. ເສື້ອທະນາແພຕົງ 40 ພັນ ໝວກສາມໃບ 50 ໃບ 20 ພັນ ສອງໃບ 50 ເດີ. ເດີ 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 ເສື້ອແຂນຍາວ 50 ພັນ 50 ພັນ ມາເດີ ມາເດີ. ເປັນສາວ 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 ກໍເຮັດຫຍັງຈະມັນຢູ່ໝ່ອງໃດ? ພໍແລ້ວ. ມາກັບຜູ້ໃດມື້ນີ້? ມາກັບແມ່. ບໍ່ມີໝູ່ມີພວກບໍ່ມານຳມື້ນີ້? ຍ່າງນຳຫຼັງ. ຕາຍ. ຄົນມາຫຼາຍເນາະ. ທາງດ້ານຫຼັງກະລະມາຫຼາຍເດ້ ແຄມນ້ຳ ລິມເຊ. ຈະເອ ເຮົາພໍ້ກັນອີກແລ້ວ. ເປັນໃດ ມາ ທີມງານມາຈັກຄົນມື້ນີ້? ມາຫຼາຍ ມາຫຼາຍບໍ່? ໂອ້ ມ່ວນບໍ່? ຄືນນີ້ໄດ້ມາບໍ່? ບໍ່. ກໍມາມື້ນີ້. ໂດຍ ໂດຍ ຄືກັນ ຄືກັນ. ຜູ້ສາວສະໜາມໄຊ ພີ່ນ້ອງເອີຍ. ເອົາ ລໍກ່ອນ. ປາດໂທ້ ເລືອກໃຫ້ເດີ ຕົວນີ້ເນາະ. ໂອ້ ຊິຍ່າງໝ່ອງຈຸດປ່ອຍເຮືອຊະບໍ? ຖືວ່າຄົນມາຫຼາຍເດ້ທຸກຄົນເອີຍ. ຈັກຢູ່ໃສລະ ໝ່ອງຈຸດປ່ອຍເຮືອກໍຍັງອີກໄກເຕີບ ວ່າຊິຍ່າງໄປ. ເດັກໆມາຫຼາຍເດ້ ມາເລີຍ. ອໍ ຕົວນີ້ກໍມີວົງ. ນີ້ກໍມີວົງດົນຕີອີກ ໄປຫຼິ້ນເນາະ. ມີວົງດົນຕີຫຼາຍ. ເອົ້າ ຊິຍ່າງໄປບ່ອນໃດລະບັດນີ້? ຄືຊິສຸດແຫຼະ ກໍຍັງບໍ່ສຸດ ຍັງອີກຫຼາຍເດ້. ໂອ້ ຍັງບໍ່ສຸດງ່າຍ ແຕ່ວ່າຍັງຫຼາຍຢູ່ ໝ່ອງເຮົາຊິຍ່າງ. ເລີ່ມຂຶ້ນອີກ. ທາງພຸ້ນລົງມາແລ້ວ ປ່ອຍເຮືອລົງມາແລ້ວ. ໝ່ອງຫັ້ນມັນເປັນເກາະເປັນດອນເນາະ ແອດມິນຫາກໍເຄີຍເຫັນແຕ່ວ່າເປັນເກາະເປັນດອນ. ຊາວບ້ານກໍມາເບິ່ງຫຼາຍພີ່ນ້ອງ ຕາມລິມແມ່ນ້ຳເຊກະມານີ້ແຫຼະ ສຸດສາຍເລີຍ ເພາະວ່າມີໝ່ອງຮົ່ມຕະຫຼອດ. ແຕ່ວ່າມື້ນີ້ເຮົາມາຢືນບ່ອນແດດເນາະ ຈຸດນີ້. ກະຈຸດປ່ອຍເຮືອນີ້ກະປະມານ 200 ກວ່າແມັດນະ ປະມານນັ້ນ ປະມານ 200 ກວ່າແມັດນີ້ແຫຼະ ບໍ່ໄກປານໃດຕິ ຫາຫຼັກໄຊ. ເຂົາພາຍເຮືອຈັ່ງໃດ ແບບວ່າມັນບໍ່ໄຫວນະ ຄ່ອຍພາຍເອົາ. ເຫັນຕະຫຼອດ ມີແຕ່ຟາກເບື້ອງພຸ້ນ ກາຍໄປ. ຄືວ່າບໍ່ທັນ ກາຍເປັນລຳເລີຍ. ທາງນັ້ນກໍຄ່ອຍພາຍ. ໂອ້ ຂາດເປັນລຳນະເດ້. ເອົາ ໂອ້ໂຫ ຄ່ອຍພາຍແທ້. ເອົາ ເອົາ ເລີ່ມ ເລີ່ມແຫຼະ. ເອົາ ເລີ່ມ ເອົາ ເອົາ ຊິຮອດຫຼັກໄຊບັດນີ້. ເອົາ ເກືອບ ອ້ອມມືໂພດ ອ້ອມມືຫຼາຍໂພດນະ ເກືອບເລີຍ. ອ້ອມມືຫຼາຍໂພດ ຂາດເປັນລຳ ບໍ່ທັນຈ້ອຍ. ໂອ້ ຈິມຟາກເບື້ອງ ໂອ້ ເບື້ອງເຕວ ພູວົງ ແຕ່ວ່າຄົນກໍມາຫຼາຍທຸກຄົນເລີຍ. ສະບາຍດີ. ພົບກັບພໍ່ກັບບ່າວຊອຍເດີ ມື້ນີ້ພາດເດີພີ່ນ້ອງເດີ. ແຜນວ່າຊິໄປຖ່າຍຄລິບຢູ່ບ່ອນຈຸດປ່ອຍເຮືອ ພາດແລ້ວມື້ນີ້ ໄປຢູ່ນຳເຄື່ອງສຽງເພິ່ນເຊີ. ໄປກັບໄປກັບມາ ຢ່າລືມ ໂອ້ ທັກທາຍສະບາຍດີກັນແດ່ເນາະ. ໄປຢູ່ນຳວົງດົນຕີເທບສາຍໃຈເນາະ ໜຸ່ມຂວັນຕາງອນ. ໂອ້ ບວກກັນມື້ນີ້ ບວກກັນ. ເອົ້າ ວົງເຈົ້າບໍ່? ເຄິ່ງໜຶ່ງ ຄົນລະເຄິ່ງ. ໂອ້ ເຮົາເຂົ້າປະມານ 30% ເທບສາຍໃຈເຂົ້າ 70. ໂອ້ ແຕ່ຈິງເຮົາມາກັບໄຊມົງຄຸນ 99 ບັດນີ້ໄຊມົງຄຸນ 99 ຢູ່ພາກເຮືອສະເພາະ ບັດນີ້ເຮົາພາຍພາກເຊີງ. ໂອ້ ຕິດຕາມກັນເດີພີ່ນ້ອງເດີ. ຢ່າລືມກົດຕິດຕາມເຟສ ຊ່ອງຢູທູບຂອງບ່າວຊອຍແດ່ ໜຸ່ມພັນຕາງ່ອນໄປເດີ ໜຸ່ມພັນຕາງ່ອນ ຍັງໜຸ່ມພັນຕາງ່ອນສອງບໍ່ທັນມາ ຊິໃຫ້ເພິ່ນໄປຖ່າຍຮູບບ່ອນຈຸດປ່ອຍເຮືອ. ໂອ້ ມື້ນີ້ພາດແລ້ວ ໜຸ່ມພັນຕາງ່ອນໜຶ່ງເພິ່ນພາດແລ້ວ ຈະໄດ້ເຫັນແຕ່ສຽງດົນຕີບັດນີ້ ໃສ່ຊຸດບໍ່ທໍ້ບໍ່ເລີຍ. ໂອ້ ເກົ່າ ເຕັ້ນໃຫ້ເບິ່ງແດ່ຕິ ຈັກບາດໜຶ່ງນີ້. ຄົນຖືວ່າມາຫຼາຍເດ້ທຸກຄົນນີ້ ງານບຸນຊ່ວງເຮືອຢູ່ທາງເມືອງສະໜາມໄຊ ຄັ້ງແລກທີ່ເຮົາໄດ້ມາ. ຕອນແລງມີວົງດົນຕີ ຊີໂນມິວສິກເນາະ. ຄົນມາຫຼາຍ. ບັນຍາກາດງານບຸນສະໜາມໄຊ. ຄົນມາຫຼາຍຢູ່ ຄຶກຄື້ນ. ມາ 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 ຫັນມາກ້ອງອ້າຍແດ່. ເອົ້າ ສະບາຍດີ. ເອົ້າ ມາຕອນໃດບັດນີ້? ຍັງຄູ່ຄີສູສີດູດີຢູ່ເດີພີ່ນ້ອງເດີ. ໂອ້ ໃຈລົມໃຈເຊຍ ໃຈເຊຍຊ່ວຍກັນເນາະ ລະຫວ່າງປາກບໍ່ກັບພັນປະເສີດ ພັນປະເສີດຢູ່ເບື້ອງປາກ ປາກບໍ່ຢູ່ເບື້ອງຫົວເຮືອ. ກໍຕົກຄຶກຄື້ນ. ເອົາ ດຽວລໍເບິ່ງກ່ອນ. ໂອ້ ຄຶກຄື້ນຢູ່ເດ້. ມາເຍີະເລີຍ ມາເຍີະມາກ. ຂາຍຂະໜົມ ຂະໜົມ. ຖາມໄດ້ຈ້ະແມ່ ເປັນຫຍັງບໍ່? ໂອ້ຍ ພີ່ນ້ອງມາແຕ່ບ້ານໃດຫັ້ນ ເພິ່ນສະໜັບສະໜູນຢາອີກແລ້ວເນາະ 100,000 ກີບ ພີ່ນ້ອງເນາະ. ກ່ອນ. ໄປຫາໝໍ. ໂອ້ ແລະຖ່າຍເບື້ອງຫຼັງ. ເຈົ້າ ຂໍສະແດງຄວາມເປັນຢ່າງສູງ. ຕໍ່ໄປເຊີນຄະນະກຳມະການຂ້າຕ່າງປະເທດລາວ ມາມອບເງິນສົດ 5 ລ້ານກີບ. ມີເບື້ອງຫຼັງ. ຂໍຮຽນເຊີນຕາງໜ້າຄະນະກຳມະການຂ້າຕ່າງປະເທດລາວເປັນກຽດ. ເອົາ ໄປແລ້ວ ໄປແລ້ວ ໄປແລ້ວ. ຍັງທັນໄດ້ຟັງ. ທັກທາຍ. ດຽວກໍເຫັນເອງດອກໃນເຟສ. ມອງຈຸດຂ້າມ. ຄົນຈະມາຫຼາຍ ມາຫຼາຍຄັກເດ້. ເຮົາກໍເປັນຄັ້ງແລກທີ່ໄດ້ມາ. ໂທ້ ຕອນນີ້ເຮົາມາໝ່ອງຈຸດປ່ອຍເຮືອພີ່ນ້ອງເອີຍ. ເອົ້າ ສີພາຍເພິ່ນພາກັນຊ້ອມແລ້ວ ຮອບແລງແລ້ວນີ້. ນີ້ບໍ່ຮູ້ວ່າທີມງານເຮືອສີພາຍບ້ານໃດເດ້ນີ້. ເຈົ້າ ໄກພໍສົມຄວນເດ້ຈາກນີ້ໄປພຸ້ນ. ກຳລັງຂຶ້ນມາເດ້ ເຂົ້າມາເລີຍ. ຊິທຽບເຮືອຂຶ້ນໃໝ່ເດ້. ສູ້ໆ ສູ້ໆ. 10. ເອົາແຊມເດີ ແຊມເດີ. ເອົາ ອັນນີ້ ຄັກເນາະທີມນີ້ ແມ່ນບໍ່? ທີມເສື້ອຂຽວນະ. ເຂົາຊິລົງຮອບແລງນະພີ່ນ້ອງ. ທາງນີ້ກຳລັງພາຍຂຶ້ນ. ດຽວເຮົາຢູ່ຈຸດປ່ອຍເຮືອ ຖ້າເບິ່ງເພິ່ນຊິລົງຮອບແລງ. ຕົງກາງມີເປັນເກາະເປັນດອນຄັກອີ່ຫຼີເດ້. ທາງພຸ້ນກໍມີນ້ຳໄຫຼຜ່ານ ແລ້ວກໍມີເປັນດອນທາງກາງ. ເບົາໆ ທາງນີ້ເພິ່ນເຮັດ. ອັນນີ້ຍັງປຶກສາກັນຢູ່ ເຂົາຊິສະຫຼັບຄົນນີ້ ປ່ຽນຄົນທີ່ບໍ່ຖືກໃຈ. ເຈ້ ແມ່ນບໍ່? ໂດຍ ອ້າຍບໍ່ແມ່ນ ທາງບ້ານໃດນີ້? ຫາດຊາຍສູງ. ຫາດຊາຍສູງ. ໂດຍ ຂອບໃຈເດີ. ເຫັນມື້ໜ້າອີກທັກແດ່. ອັນເດ້ ຢືນໂຄ້ງມາຖ່າຍຮູບ. ໃຫ້ອ້າຍຖາມອີກເທື່ອໜຶ່ງ ສອງຄົນນີ້ແຝດກັນບໍ່? ບໍ່. ເອົາ ຊິມາຄືກັນແທ້. ເອົາດີໆ. ໝູ່ກັນ ໝູ່ກັນ ຄົນລະພໍ່ຄົນລະແມ່. ຄືກັນຄັກ. ແມ່ນຝາແຝດບໍ່? ມາແຕ່ບ້ານໃດ? ໃຜ? ຜູ້ສາວ. ກໍຢູ່ນີ້ແຫຼະ. ຮະ? ຖາມ. ມາຫຼາຍເດ້. ນ້ອງນິງນິງເພິ່ນ ອັນນີ້ກະທີມງານບ້ານດຽວກັນບໍ່? ອັນນີ້ບຸນແກ້ວ ອັນນີ້ທ່າເຮືອ. ພຸ້ນທີມງານບ້ານນ້ອງຢູ່ລຸ່ມພຸ້ນ ລົງໄປທາງ ລົງເຂື່ອນເຊ. ທ່າເຮືອ ທ່າເຮືອ. ເອົ້າ ບ້ານໃດ? ສະບາຍດີ. ໂຕ ສະບາຍດີ. ທີມງານສາວບ້ານໃດເດ້ນີ້? ຕຳມໍຢອດຫວາ? ໂອ້ ປາດ ມີແຕ່ຜູ້ງາມໆແທ້. ທີມງານພວກນ້ອງມາຈັກຄົນມື້ນີ້? ສີ່ຄົນ. ມີແຕ່ສີ່ຄົນນີ້ບໍ່? ແມ່ນ. ວ້າ ທີມງານມືສັງຫານບໍ່ນີ້? ຫຍອກ ຫຍອກ ຫຍອກ. ມ່ວນບໍ່ມື້ນີ້? ມ່ວນ. ໃສ່ຜູ້ບ່າວເດ້? ແມ່ນຫວາ? ໂສດກະປິບກະປອຍວ່າຕິ. ຢ່າບອກເດີວ່າຜູ້ບ່າວນະໄປລົກມັນຜູ້ສາວມາ ອັນນີ້ ທ່ຽວງານຊ່ວງເຮືອ ແມ່ນບໍ່? ເອົາ ເອົາ ສາວບ້ານຕຳມໍຢອດ ມີແຕ່ຜູ້ງາມໆ. ດຽວຂໍອະນຸຍາດເອົາຄລິບນີ້ລົງເຟສເດີ. ເອີຍ ໄປ ບາຍບາຍ. ເອີຍ ໄດ້ ໄດ້ຢູ່ນະ. ອັນນີ້ແອບຖ່າຍ ເອົາວິດີໂອແດ່ເດີ. ຍິ້ມແດ່. ຍິ້ມແດ່. ເອີຍ ນ້ອງນິງນິງ ສາວບ້ານແຕງ. ໜຶ່ງ ສອງ ສາມ ເອົາ ຍິ້ມ. ໄດ້ວິດີໂອແລ້ວເດ້ບັດນີ້. ໂຕ ກັບບ້ານບັດນີ້. ສາວ ຜູ້ສາວຊິເລືອກ. ສະບາຍດີ. ເອົ້າ ເອົ້າ ຜູ້ສາວໄມ່ເຂີນບັດນີ້. ເອົ້າ ອາຍກ້ອງເລີຍ ເຂີນກ້ອງ. ອັນນີ້ເພິ່ນຂາຍບັງຄະລາມ. ມາຮອດແລ້ວ ບັງຄະລາມກໍກັນ. ເອົາ ບັດນີ້ເຖິງ ມາເບິ່ງແຊມຊະນະເລີດ.